ປະເທດຫວຽດນາມ ຫຼື ສາທາລະນະລັດສັງຄົມນິຍົມຫວຽດນາມ ມີຊາຍແດນຕິດກັບລາວທາງພາກຕາເວັນອອກ. ເມືອງຫຼວງຂອງປະເທດຫວຽດນາມແມ່ນເມືອງຮ່າໂນ້ຍ, ເປັນເມືອງສູນກາງທາງດ້ານການຄ້າ ແລະ ອຸດສາຫະກຳ, ເຊິ່ງເປັນເມືອງທີ່ຕັ້ງຢູ່ທາງພາກເໜືອ. ພາສາທາງລາຊະການແມ່ນພາສາຫວຽດນາມ. ອາຫານປະຈຳຊາດແມ່ນເປຍຫວຽດນາມ ແລະ ເຝີ. ອາຫານໃນຫວຽດນາມມີວັດທະນະທຳອາຫານທີ່ມາຈາກຈີນ ຫຼື ປະຍຸກມາຈາກອາຫານແບບຈີນ ໂດຍປະສົມປະສານກັບວັດທະນະທຳແບບກະເສດຂອງຫວຽດນາມ, ເຊິ່ງເຝີເປັນອາຫານຍອດນິຍົມໃນຫວຽດນາມ ແລະ ໂດ່ງດັງໃນຖານະທີ່ເປັນອາຫານປະຈຳຊາດຂອງປະເທດຫວຽດນາມ. ດອກໄມ້ປະຈຳຊາດແມ່ນດອກບົວ ຫຼື ເອີ້ນວ່າດອກໄມ້ແຫ່ງຮຸ່ງອະລຸນ. ປະເທດຫວຽດນາມເປັນປະເທດທີ່ມີຄວາມຫຼາກຫຼາຍທາງດ້ານວັດທະນະທຳ, ເຊິ່ງວັດທະນະທຳຂອງຫວຽດນາມສ່ວນໃຫຍ່ຈະມີຮາກຖານມາຈາກປະເທດຈີນ. ປະເທດຫວຽດນາມບໍ່ມີສາສະໜາປະຈຳຊາດ, ປະຊາຊົນສ່ວນຫຼາຍແມ່ນນັບຖືສາສະໜາພຸດ. ປະເທດຫວຽດນາມມີບຸນປະເພນີທີ່ສຳຄັນຄື ໜຶ່ງ ເຕັດຫວຽດນາມ ເປັນບຸນປະເພນີປີໃໝ່ຂອງຫວຽດນາມ, ຈະມີລັກສະນະຄືກັບປະເພນີກຸດຈີນຂອງປະເທດຈີນ. ໃນອະດີດທີ່ຫວຽດນາມຕົກເປັນຫົວເມືອງຂຶ້ນຂອງຈີນ, ເຮັດໃຫ້ວັດທະນະທຳທາງຄວາມເຊື່ອ ແລະ ການດຳລົງຊີວິດຕະຫຼອດຈົນຮອດພາສາຕ່າງໆ ກໍໄດ້ຮັບອິດທິພົນຈາກປະເທດຈີນ. ບຸນເຕັດຂອງຫວຽດນາມຈະຈັດຂຶ້ນໃນລະຫວ່າງທ້າຍເດືອນມັງກອນຫາຕົ້ນເດືອນກຸມພາ, ເປັນການສະເຫຼີມສະຫຼອງຄວາມເຊື່ອໃນເທບພະເຈົ້າລັດທິເຕົາ, ຂົງຈື້ ແລະ ສາສະໜາພຸດ ແລະ ເປັນການເຄົາລົບບັນພະບຸລຸດ. ສອງ ເທດສະການລະດູໃບໄມ້ຫຼົ່ນ ຈະຕົງກັບມື້ຂຶ້ນ 15 ຄ່ຳ ເດືອນ 8 ຂອງທຸກໆປີ. ປະຊາຊົນຫວຽດນາມຈະເຮັດຂະໜົມປຽວໂກຢວນ ພ້ອມທັງເຮັດຂະບວນແຫ່ເຊີດມັງກອນ ເພື່ອເປັນການສະແດງຄວາມເຄົາລົບຕໍ່ດວງຈັນ, ເຊິ່ງບາງບ້ານອາດຈະປະດັບໂຄມໄຟ ພ້ອມທັງຈັດງານຂັບຮ້ອງເພງແບບພື້ນເມືອງ. ສາມ ວັນຊາດຂອງຫວຽດນາມ ຖືກກັບວັນທີ 2 ກັນຍາ ເປັນວັນຊາດຂອງຫວຽດນາມ, ເຊິ່ງເປັນວັນປະກາດເອກະລາດຂອງຫວຽດນາມ ແລະ ວັນທີ 2 ກັນຍາ ຍັງຕົງກັບວັນຄົບຮອບການຈາກໄປຂອງບຸກຄົນທີ່ສຳຄັນທີ່ສຸດຂອງຫວຽດນາມ ແລະ ບຸກຄົນທີ່ສຳຄັນທີ່ສຸດຂອງເອເຊຍ ແລະ ໂລກ ກໍຄືປະທານໂຮຈິມິນ. ສະບາຍດີ, ມື້ນີ້ພວກເຮົາຈະມານຳສະເໜີກ່ຽວກັບການທັກທາຍຂອງຄົນຫວຽດນາມ. ຄົນຫວຽດນາມຈະທັກທາຍກັນດ້ວຍການກ່າວຄຳວ່າ ຊິນຈາວ. ຫຼັງຈາກນັ້ນຈະຈັບມືອີກຝ່າຍໜຶ່ງໂດຍເອົາມືຊ້າຍທັບມືຂວາ ແລ້ວກົ້ມກອດອີກຝ່າຍ, ເຊິ່ງເປັນການສະແດງເຖິງຄວາມຮັກ ແລະ ຄວາມເປັນມິດ. ຂໍຂອບໃຈ. ມາລະຍາດໃນການກິນ. ຄົນຫວຽດນາມມີມາລະຍາດໃນການກິນທີ່ຄ້າຍຄືກັບຄົນຈີນ. ຄົນຫວຽດນາມຈະໃຊ້ໄມ້ທູໃນເວລາກິນເຂົ້າ. ກ່ອນຈະກິນເຂົ້າ, ຈະເຊີນຜູ້ທີ່ອາວຸໂສກວ່າກິນກ່ອນ. ໃນເວລາກິນ, ຄົນຫວຽດນາມມັກຈະໃຊ້ໄມ້ທູໃນການຮັບປະທານ, ພ້ອມຖືຈານເຂົ້າໄວ້ໃນມືອີກເບື້ອງໜຶ່ງ. ຄວນໃຊ້ບ່ວງກາງໃນການຕັກອາຫານມາໃສ່ໃນຖ້ວຍຂອງຕົນເອງກ່ອນຮັບປະທານ. ການນຸ່ງຖືຂອງຊາວຫວຽດນາມ. ຊຸດອາວຢາຍເປັນຊຸດປະຈຳຊາດຂອງຫວຽດນາມ, ເປັນຊຸດຜ້າໄໝທີ່ພໍດີຕົວນຸ່ງ ທັບກັບໂສ້ງຂາຍາວ. ສຳລັບຊຸດອາວຢາຍມັກຈະນິຍົມນຸ່ງໃນເວລາແຕ່ງງານ ຫຼື ມີງານສຳຄັນ. ຊຸດອາວຢາຍຈະມີຄວາມຄ້າຍຄືກັບຊຸດເຜົ່າຂອງຄົນຈີນ. ສ່ວນຜູ້ຊາຍຈະມັກນຸ່ງຊຸດອາວຢາຍທີ່ຄ້າຍຄືຂອງຜູ້ຍິງ. ແລະ ນິຍົມນຸ່ງໃນພິທີແຕ່ງງານ ຫຼື ພິທີສົບ. ສິ່ງທີ່ຄວນຮູ້ກ່ອນໄປປະເທດຫວຽດນາມມີຄື ໜຶ່ງ ຫວຽດນາມບໍ່ອະນຸຍາດໃຫ້ຖ່າຍຮູບພາບທີ່ເຮັດວຽກຕ່າງໆຂອງລັດ. ສອງ ຄະດີຢາເສບຕິດ, ການສໍ້ໂກງໜ່ວຍງານຂອງລັດມີໂທດປະຫານຊີວິດ. ສາມ ຕີກອງແທນກິ່ງເຂົ້າຮຽນ. ສີ່ ຊຸດນັກຮຽນຍິງເປັນຊຸດອາວຢາຍ. ຫ້າ ຄົນພາກເໜືອບໍ່ກິນນ້ຳກ້ອນ. ຫົກ ບໍ່ຖ່າຍຮູບສາມຄົນຢ່າງເດັດຂາດ ເພາະຖືວ່າຈະເຮັດໃຫ້ເບື່ອກັນ ຫຼື ແຍກກັນ ຫຼື ໃຜຄົນໃດຄົນໜຶ່ງເສຍຊີວິດ. ເຈັດ ຕ້ອງເຊີນຜູ້ໃຫຍ່ກ່ອນກິນເຂົ້າ.